ສະບາຍດີຈ້າທຸກຄົນ, ມາພົບກັບລາຍການຂ້ອຍອີກແລ້ວ, ເຊິ່ງເປັນລາຍການທີ່ເລົ່າໃຫ້ຟັງ, ແຕ່ວ່າເລົ່າໃຫ້ໃຜຟັງກໍບໍ່ຮູ້. ຂ້ອຍໄດ້ມີໂອກາດຟັງພອດແຄສ 221 ທີ່ເຂົາເຈົ້າແຊ 10 ວິທີທີ່ That Girl ຈະບໍ່ເຮັດ. ເຊິ່ງ That Girl ໝາຍເຖິງຜູ້ຍິງທີ່ສາມາດໃຊ້ຊີວິດໃນແບບທີ່ຕົວເອງຢາກເປັນ, ບໍ່ວ່າຊີວິດເຂົາເຈົ້າຈະເຈີອີ່ຫຍັງກໍແລ້ວແຕ່, ເຂົາເຈົ້າສາມາດຄວບຄຸມຊີວິດຂອງຕົວເອງໄດ້. ເຊິ່ງ That Girl ບໍ່ໄດ້ໝາຍຄວາມວ່າເຮົາຕ້ອງເປັນຜູ້ຍິງຄົນອື່ນ, ແຕ່ເຮົາສາມາດເປັນ That Girl ໃນເວີຊັນຂອງເຮົາໄດ້ເລີຍ. ຜູ້ຍິງຄົນນັ້ນຄືໂຕເຮົາເອງໃນອະນາຄົດທີ່ເຮົາຕາມຫາ. ເຊິ່ງມາເບິ່ງນຳກັນເລີຍວ່າ 10 ຂໍ້ນີ້ມີຫຍັງແດ່. ຂໍ້ທີໜຶ່ງ, ບໍ່ຄາດຫວັງຜົນລັບທຸກຢ່າງ. That Girl ຈະເຮັດປັດຈຸບັນໃຫ້ເຕັມທີ່ ແລະ ບໍ່ຄຽດກັບຜົນລັບ. ເຊິ່ງຖ້າເຮົາມານັ່ງຄຽດວ່າ ອຸ້ຍ ເຮັດແບບນີ້ມັນຍາກເກີນໄປ, ເຮັດແບບນັ້ນຈະດີບໍ່? ມັນກໍອາດຈະເຮັດໃຫ້ເຮົາທໍ້. ເພາະສະນັ້ນ That Girl ຈະເຮັດປັດຈຸບັນໃຫ້ດີທີ່ສຸດ ແລະ ບໍ່ຄຽດກັບຜົນລັບ. ຂໍ້ຕໍ່ມາ, ຂໍ້ທີສອງ, ບໍ່ສົນໃຈຊີວິດຂອງຄົນອື່ນຫຼາຍກວ່າຊີວິດຂອງຕົວເອງ. That Girl ຈະບໍ່ສົນໃຈຊີວິດຂອງຄົນອື່ນ ແລະ ບໍ່ສົນນຳອີກວ່າຄົນອື່ນຈະຄິດແບບໃດກັບລາວ. ລາວຮູ້ໂຕດີວ່າລາວເຮັດຫຍັງຢູ່. ລາວຈະມີວິໄນ ແລະ ພັດທະນາຕົວເອງທຸກມື້. ເພາະສະນັ້ນ, ຖ້າເພື່ອນໆຄົນໃດກຳລັງສົນໃຈຊີວິດຄົນອື່ນຫຼາຍກວ່າຊີວິດຕົວເອງ, ຫັນກັບມາດູແລຕົວເອງ, ເອົາເວລາມາພັດທະນາຕົວເອງດີກວ່າ. ຕໍ່ມາຂໍ້ທີສາມຈ້າ, ບໍ່ປ່ຽນຕົວເອງເພື່ອເອົາໃຈໃຜ. ອັນນີ້ບໍ່ແມ່ນວ່າບໍ່ປ່ຽນໃນລັກສະນະທີ່ຕົວເອງເປັນຄົນເຫັນແກ່ຕົວ, ຕົວເອງເປັນຄົນທີ່ມັກເວົ້າຈາໃຫ້ຄົນອື່ນຮູ້ສຶກເສຍໃຈແລ້ວບໍ່ປ່ຽນ. ອັນນີ້ບໍ່ແມ່ນເດີ້. ອັນນີ້ມັນເປັນນິໄສທີ່ຕ້ອງພັດທະນາໃຫ້ດີຂຶ້ນ. That Girl ລາວຈະມີຄວາມໝັ້ນໃຈໃນຕົວເອງສູງ. ບໍ່ວ່າລາວຈະເປັນຄົນທີ່ຕະຫຼົກ ຫຼືເປັນຄົນງາມ ຫຼືເປັນສາຍຫວານ, ລາວຈະເປັນເວີຊັນຂອງຕົວເອງທີ່ດີທີ່ສຸດ. ໄປກັນຕໍ່ຂໍ້ທີສີ່ເລີຍ, ບໍ່ແລ່ນຕາມຄວາມສຳພັນທີ່ເຮັດໃຫ້ເມື່ອຍ. ບໍ່ວ່າຈະເປັນຄອບຄົວ, ໝູ່ເພື່ອນ ຫຼືແຟນ, ຖ້າມັນເຮັດໃຫ້ເມື່ອຍ, That Girl ຈະບໍ່ແລ່ນຕາມ, ລາວຈະອອກມາຢູ່ໃນພື້ນທີ່ຂອງລາວ, ລາວຈະເກັບພະລັງງານຂອງລາວເພື່ອມາດູແລສຸຂະພາບຈິດ, ສຸຂະພາບກາຍຂອງຕົວເອງໃຫ້ດີຂຶ້ນ. ຂໍ້ຕໍ່ມາ, ຂໍ້ທີຫ້າ, ຂໍ້ທີຫ້າກໍຖືວ່າສຳຄັນແຮງ, ບໍ່ຜັດວັນປະກັນພຸ່ງ. ເຊິ່ງຂ້ອຍໄດ້ຟັງຫຼາຍໆໂຄດ, ບໍ່ວ່າຈະເປັນໂຄດການເງິນ, ໄລຟ໌ໂຄດ, ເຂົາເຈົ້າຈະເວົ້າວ່າ ຊີວິດເຈົ້າຈະບໍ່ປ່ຽນ ຖ້າເຈົ້າຍັງຢູ່ຈຸດໆເດີມ ຫຼືເຮັດແບບຊ້ຳໆເດີມໆ. ໄປກັນຕໍ່ຂໍ້ທີຫົກ, That Girl ຈະບໍ່ໂທດຕົວເອງກັບທຸກເລື່ອງ. ບໍ່ແມ່ນທຸກຢ່າງທີ່ເຮົາຜິດພາດຈະເທົ່າກັບເຮົາບໍ່ດີ. ການທີ່ເຮົາຜິດພາດຄືເຮົາບໍ່ຮູ້. ມື້ນັ້ນເຮົາບໍ່ຮູ້, ມື້ນີ້ເຮົາຮູ້ແລ້ວ, ເຮົາກໍສາມາດປັບປ່ຽນພຶດຕິກຳຂອງຕົວເອງ. ຢ່າໄປຈົມປັກ, ຢ່າໄປໂທດຕົວເອງຂະໜາດນັ້ນ. ຂໍ້ທີເຈັດ, ບໍ່ຄິດຫຼາຍກັບສິ່ງທີ່ຄວບຄຸມບໍ່ໄດ້. ເຊິ່ງໃນພອດແຄສໄດ້ເວົ້າວ່າ ຖ້າເຮົາພະຍາຍາມຄວບຄຸມທຸກຢ່າງ, ເຮົາຈະເປັນຜູ້ຍິງທີ່ພະລັງງານຕ່ຳ ແລະ ກໍຈະມີຄວາມຄຽດ. ເຊິ່ງ That Girl ລາວຈະບໍ່ເອົາພະລັງງານຂອງລາວໄປຄວບຄຸມກັບສິ່ງທີ່ຄວບຄຸມບໍ່ໄດ້. That Girl ຈະເກັບພະລັງງານຂອງຕົວເອງເພື່ອມາພັດທະນາຄວາມຄິດ ແລະ ດູແລຕົວເອງໃຫ້ດີຂຶ້ນ. ຂໍ້ທີແປດແລ້ວທຸກຄົນ, ບໍ່ຍຶດຕິດກັບເວີຊັນເກົ່າຂອງຕົວເອງ. ເຊິ່ງແນ່ນອນ, ຖ້າເຮົາຢາກເປັນ That Girl ເຮົາຕ້ອງຖິ້ມເວີຊັນເກົ່າຂອງຕົວເອງອອກໄປ, ປັບປ່ຽນມຸມມອງ, ປັບປ່ຽນ mindset. ຖິ້ມເວີຊັນເກົ່າຂອງຕົວເອງທີ່ຄິດລົບຕະຫຼອດເວລາ, ອັນນັ້ນເປັນໄປບໍ່ໄດ້, ອັນນີ້ເປັນໄປບໍ່ໄດ້. ຄວາມຄິດຂີ້ຄ້ານ, ຄວາມຄິດຜັດວັນປະກັນພຸ່ງ, ຖິ້ມອອກໄປ. ຖ້າເຈົ້າບໍ່ຖິ້ມເວີຊັນເກົ່າຂອງຕົວເອງ, ເຈົ້າຈະບໍ່ມີທາງເປັນເວີຊັນໃໝ່ທີ່ດີຂຶ້ນໄດ້. ຕໍ່ມາຂໍ້ທີເກົ້າ, ໃນພອດແຄສໄດ້ເວົ້າວ່າ ບໍ່ຝືນສິ່ງເລິກໆທີ່ຮູ້ວ່າບໍ່ແມ່ນ, ວຽກທີ່ບໍ່ແມ່ນ, ຄວາມສຳພັນທີ່ບໍ່ແມ່ນ, ເຂົາຈະບໍ່ຝືນ, ເຂົາຈະບໍ່ເສຍເວລາກັບວຽກ ຫຼື ຄວາມສຳພັນທີ່ຮູ້ວ່າເປັນໄປບໍ່ໄດ້. ເພາະເຂົາຮູ້ດີວ່າຍັງມີອີກຫຼາຍຢ່າງທີ່ຕ້ອງເຮັດເພື່ອພັດທະນາຕົວເອງ ແລະ ເຕີບໂຕຫຼາຍກວ່ານີ້. ຕໍ່ມາຂໍ້ທີ 10, ເຮີ້ຍ ຂໍ້ສຸດທ້າຍແລ້ວທຸກຄົນ, That Girl ຈະບໍ່ຄິດວ່າຕົວເອງຕ້ອງພ້ອມກ່ອນເຖິງຈະເລີ່ມ. ທີ່ເຮົາເຫັນຊີວິດບາງຄົນດູດີພຽບພ້ອມ, ເຮົາອາດຈະຄິດວ່າເຂົາເຈົ້າເກີດມາກັບຄວາມພ້ອມ, ແຕ່ມັນອາດຈະບໍ່ແມ່ນແບບນັ້ນກໍໄດ້. ເຂົາເຈົ້າອາດຈະຜ່ານການລົງມືເຮັດທັນທີ ໂດຍທີ່ບໍ່ຕ້ອງຖ້າໃຫ້ຕົວເອງພ້ອມ, ແລ້ວກະເຮັດຊ້ຳໆມາເລື້ອຍໆ ຈົນເຂົາເຈົ້າປະສົບຄວາມສຳເລັດ.